ມີນ້ອງຊາຍຄອມເມັນເຂົ້າມາວ່າ ເຮັດຄລິບໃຫ້ກຳລັງໃຈແບບນີ້ຕະຫຼອດໄປເດີອ້າຍ, ຍັງມີອີກຫຼາຍຄົນທີ່ຕ້ອງການກຳລັງໃຈຈາກອ້າຍ. ໄດ້ເລີຍເນາະ, ຂອບໃຈຫຼາຍເດີທີ່ຄອມເມັນເຂົ້າມາ. ຄລິບນີ້ກໍຈະພາມາເບິ່ງມາຊົມຕອນທີ່ວ່າຂ້ອຍເຮັດລົກໄກ່ເນາະ, ຂັງໄກ່ນ້ອຍ, ຄອກໄກ່ນ້ອຍນັ້ນເອງ. ຖ່າຍປະໄວ້ດົນແລ້ວເນາະ, ແຕ່ປີກາຍ ເອົາມາລົງເພື່ອເປັນແຮງບັນດານໃຈ, ເປັນກຳລັງໃຈໃຫ້ທຸກໆຄົນ ເຫັນແລ້ວມີພະລັງສູ້ຕໍ່ໄປເນາະ. ແຕ່ກ່ອນຈະໄປຮັບຊົມກໍຂໍຄົນລະໜຶ່ງໄລ້ໜຶ່ງແຊ ເພື່ອເປັນກຳລັງໃຈໃຫ້ກັນແລະກັນເດີ. ຊ່ວງນີ້ຂ້ອຍລ້ຽງເປັດລ້ຽງໄກ່ຫຼາຍແຮງເນາະ, ເປັດໄກ່ກໍແຕກອອກມາຍົວໆເລີຍ, ທັງໄກ່ນ້ອຍທັງເປັດນ້ອຍ. ຄ່ອນຂ້າງວ່າຄອກກໍຈຳກັດແດ່ ບໍ່ມີບ່ອນຂັງໄກ່ນ້ອຍເນາະ, ກໍເລີຍຊິມາເອົາໄມ້ເຫຼືອທີ່ເຂົາເຈົ້າເອົາມາໃຫ້ເພື່ອເຮັດຮົ້ວ, ຊິມາຕັດເປັນປ່ອງເປັນປ່ອງ ແລ້ວກໍຊິມາຜ່າມາສານເນາະ, ຈະແທກຕັດແບບນີ້ເລີຍ. ພໍດີມີໂຕະເກົ່າຢູ່ ກໍຊິຖິ້ມຊິມ້າງກໍເສຍດາຍ, ກໍເລີຍໄດ້ໄອເດຍວ່າຊິມາເຮັດເປັນຄອກໄກ່ນ້ອຍເລີຍເນາະ. ພໍດີໄມ້ເຮົາກໍຍັງມີເຫຼືອຫຼາຍຫັ້ນນະເນາະ, ຊິມາແທກເປັນປ່ອງແບບນີ້ປະມານອັນນະແມັດໜຶ່ງ ແລ້ວກໍຈະມາຜ່າເປັນດີມເປັນດີມເປັນບິງແບບນີ້ເນາະ ເພື່ອຈະສານເປັນກະແຕະ ແລ້ວກໍຈະມາຕິດອ້ອມເລີຍ. ອັນທີ່ຈິງແລ້ວໄປຊື້ເອົາຕາໜ່າງຢາງມັນຈະງ່າຍກວ່າເນາະ, ມັນກໍລາຄາບໍ່ແພງປານໃດ. ເອົາຕາໜ່າງຢາງມາອ້ອມເລີຍມັນຈະສະບາຍກວ່າເນາະ, ແມັດໜຶ່ງກໍຕົກແຕ່ 6-7 ພັນກີບ ກໍ 2-3 ແມັດກໍໜ້າຈະພໍ, ແຕ່ຄ່ອນຂ້າງວ່າງ່າຍເກີນໄປເນາະ ກໍເລີຍໄດ້ມາເອົາໄມ້ແບບນີ້ມາຜ່າ ແລ້ວກໍຊິສານກະແຕະເນາະ. ອີກຢ່າງໜຶ່ງກໍຊິໄດ້ຖ່າຍເປັນຄລິບເປັນຫຍັງໃຫ້ເພື່ອນໆໄດ້ເຫັນແດ່. ຮອດຂັ້ນຕອນນີ້ແລ້ວທຸກຄົນໜ້າຈະນຶກພາບອອກແລ້ວເນາະ, ຈະສານເປັນກະແຕະແບບນີ້ ແລ້ວກໍເອົາໄປຕິດໃສ່ແຕ່ລະຂ້າງເນາະ ໃຫ້ມັນຈອດກັນ. ມັນກໍບໍ່ຍາກບໍ່ງ່າຍເນາະ, ພໍເປັນໄປໄດ້ຢູ່, ແຕ່ວ່າມັນຈະໃຊ້ເວລາດົນໜ້ອຍໜຶ່ງ. ແສງແດດກໍຫຍັບຈໍໝໍ້ເຂົ້າແລ້ວ ຊິໄດ້ຍ້າຍບ່ອນໃໝ່ເນາະ. ຈະບໍ່ເນັ້ນຄວາມງາມ ແລ້ວກໍບໍ່ເນັ້ນມາດຕະຖານເນາະ, ຈະເນັ້ນອັນນາ ສະບາຍໆ ງ່າຍໆ ຫາອຸປະກອນງ່າຍໆເນາະ ມາເຮັດໃສ່ ພໍໃຊ້ງານໄດ້ແລ້ວກໍພໍ. ຕອນນີ້ກໍຈົບໄປໜຶ່ງກະແຕະແລ້ວເນາະ, ໜຶ່ງດ້ານແລ້ວ ກໍລາກຂຶ້ນມາບ່ອນເທິງພີ້ເນາະ, ບ່ອນຮົ່ມພີ້. ເມື່ອກີ້ມັນຕອກແດດເບິດແລ້ວ, ໄດ້ກະແຕະດ້ານໜ້າແລ້ວ ກໍຊິມາຕອກແນບໃສ່ແບບນີ້ເລີຍເນາະ. ຫາໄມ້ຕາມນີ້ແຫຼະ, ໄມ້ເສດໄມ້ເຫຼືອເຮົານີ້ມາຜ່າມາຕັດເປັນທ່ອນ ແລ້ວກໍຕອກເຫຼັກແນບໃສ່ເລີຍເນາະ, ບໍ່ພິຖີພິຖັນຫຍັງດອກ, ເນັ້ນອັນນາໃຊ້ງານໄດ້ແລ້ວກໍພໍ. ຕອນນີ້ກໍປ່ຽນສະຖານທີ່ໃໝ່ແລ້ວ, ຍ້າຍເຂົ້າມາໃນເຮືອນຄົວເນາະ, ບ່ອນເມື່ອກີ້ກໍຖືກແດດເປັນທີ່ຮຽບຮ້ອຍ. ຂໍແມ່ເຖົ້າຂ້າງເຮືອນເພິ່ນຍ້າຍເຂົ້າມານຳ ມາຊ່ວຍຍ້າຍເຂົ້າມາເນາະ. ກໍບໍ່ໄຫວເນາະ, ຊິຜ່າສານກະແຕະຫັ້ນກໍຄ່ອນຂ້າງວ່າດົນ ໃຊ້ເວລາແດ່, ກໍຊິເອົາຜ້າດຳໂຕນີ້ບັງເອົາເລີຍເນາະ, ເປັນທັງຫຼັງແລ້ວກໍທັງຂ້າງ. ອີກຢ່າງໜຶ່ງມັນກໍບັງລົມແດ່ໆເນາະ, ເພາະວ່າໜາວຫຼາຍເດ້ຊ່ວງນີ້. ຕອນທີ່ຂ້ອຍເຮັດຄອກໄກ່ນີ້ ໜ້າຈະແມ່ນທ້າຍເດືອນ 2 ເດືອນ 3 ປີກາຍນີ້ ປະມານນີ້. ຕອນນີ້ຄອກໄກ່ກໍສຳເລັດເສັດສິ້ນເປັນທີ່ຮຽບຮ້ອຍເນາະ, ອາດຈະບໍ່ງາມ ຈະບໍ່ສວຍບໍ່ຫຼູ ແຕ່ກໍພໍໃຊ້ງານໄດ້, ພໍຂັງໄກ່ນ້ອຍໃຫ້ຫຼົບອັນນາແດດ ຫຼົບລົມຫຼົບຝົນໄດ້ເນາະ. ຊ່ວງນີ້ຍັງບໍ່ໄດ້ເທພື້ນເທື່ອເນາະ, ກໍຄ່ອນຂ້າງວ່າລຳບາກໜ້ອຍໜຶ່ງ ທ່ຽວໄປທ່ຽວມາ ລ້ຽງເປັດລ້ຽງໄກ່ກະແຮ່ງຖືກຊ່ວງຍາມຝົນນີ້ແຮ່ງແລ້ວເລີຍ, ເປື້ອນເບິດຕີນລໍ້ຕີນຫຍັງ. ຕອນນີ້ຄອກໄກ່ກໍສຳເລັດເປັນທີ່ຮຽບຮ້ອຍເນາະ, ກໍຈະມາຍ້າຍໄກ່ ມາແຍກໄກ່ເນາະ. ຂໍເປັນກຳລັງອົກກຳລັງໃຈໃຫ້ທຸກໆທ່ານທີ່ກຳລັງທໍ້ກຳລັງຖອຍເນາະ, ຈົ່ງສູ້ຕໍ່ໄປ. ຊີວິດຂອງຄົນເຮົາມັນບໍ່ມີຫຍັງຊິໄດ້ດັ່ງໃຈເຮົາໄປເບິດທຸກຢ່າງເນາະ. ຈົ່ງຢ່າໃຊ້ຊີວິດແບບປະໝາດ, ໃຫ້ມີສະຕິໃນການດຳເນີນຊີວິດ. ຂໍໃຫ້ມີຄວາມສຸກຫຼາຍໆ, ຢູ່ດີມີແຮງ, ໂຊກດີປີໃໝ່ເດີ.